ສະບາຍດີທ່ານຜູ້ຊົມ, ສະບາຍດີ. ເຮົາກໍບໍ່ໄດ້ເຈີກັນດົນນານກ່ຽວກັບການເບິ່ງຂ່າວ ບອກຂ່າວກັບທ່ານຜູ້ຊົມ. ມາເທື່ອນີ້ພໍມີເວລາມາບອກຂ່າວທ່ານຜູ້ຊົມ, ກໍຢ່າລືມເດີເຈົ້າ, ຢ່າລືມຄອຍເປັນກຳລັງໃຈໃຫ້ທາງຊ່ອງກິນໜ້ອຍ Channel ແດ່ເດີເຈົ້າ. ເຖິງແມ່ນວ່າອາດຈະບໍ່ໄດ້ເຮັດຂ່າວ, ອາດຈະບໍ່ໄດ້ບອກຂ່າວໆຄືກັນກັບຜ່ານມາແບບຖີ່ໆ, ແຕ່ວ່າກໍຊິພະຍາຍາມໃຫ້ທ່ານຜູ້ຊົມໄດ້ຮູ້ຂ່າວໆທີ່ເກີດຂຶ້ນຢູ່ບ້ານເຮົາ, ໂດຍສະເພາະແມ່ນການສ້າງສາພັດທະນານີ້ລະເຈົ້າທ່ານຜູ້ຊົມ. ຈະມາເບິ່ງໂຄງການໃຫຍ່ນີ້ເຈົ້າ, ຖືວ່ານີ້ແມ່ນເປັນໂຄງການລະດັບຊາດ ໄດ້ມີການຮ່ວມມືກັນລະຫວ່າງສອງປະເທດນີ້ລະເຈົ້າ, ກໍຄື ສປປ ລາວ ແລະ ສສ ຫວຽດນາມ. ເພິ່ນເອງຖືວ່າໄດ້ໃຫ້ຄວາມສຳຄັນໃນການລົງທຶນຄັ້ງໃຫຍ່ລະຫວ່າງລາວ ແລະ ຫວຽດນາມ. ເພິ່ນເອງກຽມລົງທຶນແນວທາງເສດຖະກິດ, ມີການພັດທະນາຄົມມະນາຄົມຂົນສົ່ງໃນລະດັບຊາດ, ເຊັ່ນວ່າທາງລົດໄຟ, ທາງດ່ວນ ແລ້ວກໍທ່າເຮືອພ້ອມເຈົ້າທ່ານຜູ້ຊົມ. ສ່ວນວ່າຢູ່ທາງພາກໃຕ້ຂອງລາວເຮົາເອງນີ້ ກຳລັງມີການຜັກດັນກັນຄັ້ງຍິ່ງໃຫຍ່, ໂດຍສະເພາະແມ່ນນີ້ແຜນຂີ່ລົດໄຟໄປນັ່ງກະເຊົ້າຢູ່ທີ່ຈຳປາສັກ ເພື່ອມຸ່ງສູ່ສູນກາງການທ່ອງທ່ຽວຂອງລາວ, ໃຫ້ມີການຜັກດັນແຜນການສຶກສາເສັ້ນທາງລົດໄຟ ແລະ ກະເຊົ້າລອຍຟ້າ ອະນາຄົດອາດເປັນຈິງ. ສປປ ລາວ ແລະ ສສ ຫວຽດນາມ ກຳລັງເລັ່ງຜັກດັນສາມໂຄງການພື້ນຖານໂຄງລ່າງຮ່ວມກັນ ເຊັ່ນວ່າມີທາງດ່ວນ, ທາງລົດໄຟ ແລ້ວກໍທ່າເຮືອ. ສຳລັບ ສປປ ລາວ ແມ່ນປະເທດທີ່ບໍ່ມີທາງອອກສູ່ທະເລ, ເພິ່ນເອງກະມີແຜນໃຫ້ກາຍເປັນສູນກາງເຊື່ອມຕໍ່ລະດັບພາກພື້ນ ເພື່ອພັດທະນາພື້ນຖານໂຄງລ່າງໃຫ້ເສດຖະກິດຂະຫຍາຍຕົວເຕີບໂຕ, ໂດຍມີກຳນົດການກໍ່ສ້າງ ແລະ ສະຖານທີ່ຕັ້ງດັ່ງນີ້. ໜຶ່ງ, ໂຄງການທາງດ່ວນວຽງຈັນ-ຮ່າໂນ້ຍ ຫຼືວ່າ Vientiane Hanoi Expressway ຖືວ່າເປັນເສັ້ນທາງດ່ວນຍຸດທະສາດທີ່ຈະເຊື່ອມຕໍ່ສອງເມືອງຫຼວງເຂົ້າຫາກັນ, ໂດຍຕັດຜ່ານພື້ນທີ່ພູດອຍ ແລ້ວກໍມີເຂດເສດຖະກິດທີ່ສຳຄັນຫຼາຍໆແຫ່ງ. ສະຖານທີ່ກໍ່ສ້າງເສັ້ນທາງຝັ່ງລາວຊ່ວງທີ 2 ແມ່ນເລີ່ມຈາກເມືອງປາກຊັນ ຫາດ່ານຊາຍແດນທ້ອງຖິ່ນເມືອງໄຊຈຳພອນ ແຂວງບໍລິຄຳໄຊ, ເຊິ່ງມີໄລຍະທາງປະມານ 203.8 ກິໂລແມັດ, ໂດຍຈະເຊື່ອມຕໍ່ກັບຊ່ວງທາງທີ 1 ທີ່ມາຈາກບ້ານໜອງແພນ ນະຄອນຫຼວງວຽງຈັນ. ສ່ວນວ່າຢູ່ຝັ່ງຫວຽດນາມ ແມ່ນເລີ່ມຈາກທາງແຍກຮຸງໄຕ ຫຼືວ່າຮຸງໄຕ Interchange ແຂວງເງະອານ ຜ່ານຊາຍແດນແທງທຸຍ ເພື່ອເຊື່ອມຕໍ່ເຂົ້າສູ່ຮ່າໂນ້ຍ. ສ່ວນວ່າຢູ່ເບື້ອງຝັ່ງລາວ ແມ່ນໄດ້ເລີ່ມລົງມືບຸກເບີກເນື້ອທີ່ເປັນທີ່ຮຽບຮ້ອຍແລ້ວ. ສ່ວນຝັ່ງຫວຽດນາມ ໄດ້ມີການຈັດພິທີວາງສິລາລຶກກໍ່ສ້າງຊ່ວງວິນທາງແທງທຸຍ. ທັງສອງຝ່າຍກໍໄດ້ມີການຕັ້ງເປົ້າໝາຍຈະກໍ່ສ້າງໃຫ້ສຳເລັດ ແລະ ກໍເປີດນຳໃຊ້ໃນປີ 2029 ຫາປີ 2030. ສອງ, ໂຄງການທາງລົດໄຟວຽງຈັນ-ວຸງອາງ ຫຼືວ່າ Vung Ang Vientiane, Vientiane Vung Ang Railway ຖືວ່າເປັນໂຄງການກໍ່ສ້າງເສັ້ນທາງລົດໄຟຄວາມໄວປານກາງ 150 ກິໂລແມັດຕໍ່ຊົ່ວໂມງ, ຖືວ່າສຳລັບການຂົນສົ່ງຜູ້ໂດຍສານແມ່ນ 150 ກິໂລແມັດຕໍ່ຊົ່ວໂມງ. ຄັນຊິເວົ້າວ່າລົດໄຟຄວາມໄວປານກາງກະຖືກເນາະ ຫຼືອາດຈະບໍ່ແມ່ນໄວປານກາງກະຖືກ. ອັນນີ້ຖືວ່າເປັນຂະບວນລົດໄຟທີ່ນຳໃຊ້ລະບົບໄຟຟ້າ ແລະກະ 80 ກິໂລແມັດນີ້ຕໍ່ຊົ່ວໂມງນີ້ ສະເພາະແມ່ນສິນຄ້າເທົ່ານັ້ນເຈົ້າ ທີ່ເປັນເສັ້ນທາງຫຼັກໃນການຂົນສົ່ງສິນຄ້າອອກສູ່ທະເລປາຊີຟິກ. ສະຖານທີ່ກໍ່ສ້າງແມ່ນເສັ້ນທາງທັງໝົດນີ້ມີຄວາມຍາວປະມານ 562 ກິໂລແມັດ. ເລີ່ມຕົ້ນຈາກນະຄອນຫຼວງວຽງຈັນ ຜ່ານເມືອງທ່າແຂກ ແຂວງຄຳມ່ວນ ຜ່ານດ່ານຊາຍແດນໝູຢາ ເຂົ້າສູ່ແຂວງກວາງບິງ ແລະກໍໄປສິ້ນສຸດຢູ່ທີ່ທ່າເຮືອວຸງອາງ ແຂວງຮ່າຕິງ ປະເທດຫວຽດນາມ. ເຈົ້າ ສຳລັບລັດຖະບານລາວເອງແມ່ນໄດ້ເຊັນສັນຍາສຳປະທານ ຫຼືວ່າ Concession Agreement ກັບທາງບໍລິສັດຜູ້ພັດທະນາແລ້ວ. ມີແຜນແມ່ນຈະເລີ່ມລົງມືກໍ່ສ້າງຢ່າງເປັນທາງການຢູ່ຝັ່ງລາວ ແລະກໍຝັ່ງຫວຽດນາມ ເພື່ອໃຫ້ສຳເລັດພ້ອມໆກັນ ແລະເປີດບໍລິການໃນປີ 2030. ສາມ, ໂຄງການພັດທະນາທ່າເຮືອວຸງອາງ ຫຼືວ່າ Vung Ang Port ລັດຖະບານຫວຽດນາມແມ່ນວ່າໄດ້ໃຫ້ອະນຸຍາດໃຫ້ ສປປ ລາວນີ້ເຂົ້າຖືຫຸ້ນໃຫຍ່ເຖິງ 60% ພື່ອຮ່ວມກັນບໍລິຫານ ແລະ ກໍເປີດທາງໃຫ້ລາວມີທາງອອກສູ່ທະເລຂອງຕົນເອງ. ນີ້ກໍຖືວ່າເປັນທະເລທ່າເຮືອຂອງລາວແຫ່ງທຳອິດ ທີ່ວ່າຫວຽດນາມໄດ້ມີການມອບໃຫ້ຖືຫຸ້ນສູງເຖິງ60%. ສະຖານທີ່ກໍ່ສ້າງແມ່ນຕັ້ງຢູ່ເຂດເສດຖະກິດວຸງອາງ ເມືອງກີແອງ ແຂວງຮາຕິງ ພາກກາງຂອງປະເທດຫວຽດນາມ. ໃນປັດຈຸບັນນີ້ ທ່າເຮືອນີ້ຖືວ່າເປີດນຳໃຊ້ບາງສ່ວນຢູ່ແລ້ວ, ແຕ່ວ່າພວມຢູ່ໃນຂັ້ນຕອນການຍົກລະດັບຂະຫຍາຍທ່າທຽບເຮືອ ຖືວ່າທ່າບົກໝາຍເລກ 3 ແລະ ກໍປັບປຸງລະບົບໂລຈິສຕິກຮ່ວມກັນລະຫວ່າງລັດຖະບານລາວ ແລະ ກໍລັດຖະບານຫວຽດນາມ. ຄາດວ່າລະບົບຄັງສິນຄ້າ ແລະ ກໍການເຊື່ອມຕໍ່ກັບທາງລົດໄຟ ແມ່ນຈະພັດທະນາສຳເລັດສົມບູນ ພ້ອມກັບເສັ້ນທາງລົດໄຟໃນປີ 2030 ເພື່ອຮອງຮັບການຂົນສົ່ງເຕັມຮູບແບບ. ນີ້ຖືວ່າເປັນຂໍ້ມູນທີ່ມາຈາກທາງ vietnam.vn ເຈົ້າ. ເຈົ້າ ເມື່ອເຫັນໄດ້ຄວາມສຳຄັນຂອງໂຄງການກໍ່ສ້າງເສັ້ນທາງລົດໄຟລາວ-ຈີນ ຖືວ່າໄດ້ມີການປະສົບຜົນສຳເລັດຢ່າງຫຼວງຫຼາຍທີ່ຜ່ານມາ. ຫຼ້າສຸດນີ້ທາງແຂວງຈຳປາສັກເອງນີ້ ຖືວ່າເພິ່ນເອງກໍໄດ້ມີການຜັກດັນຊຸກຍູ້ໃຫ້ມີການສຳຫຼວດຄວາມເປັນໄປໄດ້ໃນການຈະກໍ່ສ້າງເສັ້ນທາງລົດໄຟ ຈາກນະຄອນຫຼວງວຽງຈັນລົງໄປທາງພາກໃຕ້ຂອງປະເທດລາວ ເວົ້າລວມ ເວົ້າສະເພາະກໍຄືແຂວງຈຳປາສັກນັ້ນເອງເຈົ້າທ່ານຜູ້ຊົມ. ໃນອະນາຄົດນີ້ອາດເປັນໄປໄດ້ທີ່ວ່າຈະໄດ້ຂີ່ລົດໄຟຈາກປາກເຊ ຂີ່ລົດໄຟຈາກນະຄອນຫຼວງວຽງຈັນລົງໄປທາງປາກເຊ ແລ້ວກໍໄປຂຶ້ນຂີ່ກະເສົາລອຍຟ້າ ຊົມວິວທິວທັດທາງພາກໃຕ້ທີ່ສວຍສົດງົດງາມ. ກະເສົາລອຍຟ້າຖືວ່າເປັນໂຄງການໜຶ່ງທີ່ຫວຽດນາມເຊັ່ນເກົ່າໃຫ້ຄວາມສົນໃຈທີ່ຈະໄປລົງທຶນ. ໃນເບື້ອງຕົ້ນເພິ່ນເອງກະມີທາງເລືອກຢູ່ສອງສາມບ່ອນໃນການທີ່ຈະກໍ່ສ້າງ ເຊັ່ນວ່າ ຢູ່ທີ່ເມືອງປາກຊ່ອງ ແຂວງຈຳປາສັກ ນັ້ນກໍເປັນອີກສະຖານທີ່ໜຶ່ງທີ່ມີພູໄຟລະເບີດຫຼາຍພັນປີ ເປັນພື້ນທີ່ທີ່ມີຄວາມອຸດົມສົມບູນ ກາເຟໝາກແດງ ນ້ຳຕົກ ແລະກໍເປັນດິນດອນບ່ອນຈຸດທີ່ໜາວຕະຫຼອດປີເດີເຈົ້າ. ແຫ່ງທີສອງນັ້ນກໍຄືຢູ່ທີ່ທາງເມືອງໂຂງ ແຂວງຈຳປາສັກ ແຖວນ້ຳຕົກຕາດຄອນພະເພັງ. ສ່ວນທີສາມກໍຄືພູມາລົງນັ້ນເອງເຈົ້າທ່ານຜູ້ຊົມ. ຖືວ່າເປັນຂ່າວດີສຳລັບຄົນແຂວງຈຳປາສັກກໍວ່າໄດ້ ແລະກໍນັກທ່ອງທ່ຽວພ້ອມທີ່ຈະເດີນທາງໄປທ່ຽວຈຳປາສັກ. ໃນອະນາຄົດອາດໄດ້ນັ່ງລົດໄຟໄປຂີ່ກະເສົາລອຍຟ້າ. ຖືວ່າຜ່ານມານີ້ແຂວງຈຳປາສັກແມ່ນໄດ້ມີການວາງແຜນທີ່ຈະຍົກລະດັບແຫຼ່ງທ່ອງທ່ຽວໃຫ້ກາຍເປັນຈຸດແລນມາກລະດັບໂລກ, ໂດຍສະເພາະແມ່ນການຈັບມືຮ່ວມກັບທາງ ຊັນກຣຸບ ບໍລິສັດຜູ້ສ້າງຕຳນານສວນສະໜຸກບານານາຮິລສ໌ ທີ່ວ່າມີຄວາມໂດ່ງດັງຈາກປະເທດຫວຽດນາມ. ນອກຈາກນີ້ ໃນວາລະກອງປະຊຸມສະໄໝສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ໃນມື້ວັນທີ 6 ກໍລະກົດທີ່ຜ່ານມານີ້ ໂດຍທ່ານ ອະລຸນໄຊ ສຸນນະລາດ ສະມາຊິກສະພາແຫ່ງຊາດ ຫຼືວ່າ ສສຊ ປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ ກໍໄດ້ປະກອບຄຳເຫັນຕໍ່ບົດລາຍງານຂອງທາງລັດຖະບານ ໂດຍທ່ານສະເໜີໃຫ້ທົບທວນກ່ຽວກັບບາງນະໂຍບາຍທີ່ສຳຄັນ, ໂດຍສະເພາະແມ່ນການພັດທະນາພື້ນຖານໂຄງລ່າງທາງດ້ານການຂົນສົ່ງ, ເຊັ່ນວ່າການຂະຫຍາຍລະບົບລົດໄຟໄປຍັງເຂດພາກໃຕ້ ເພື່ອຮອງຮັບທ່າແຮງທາງດ້ານການຜະລິດ ແລະ ການຄ້າຂອງພາກພື້ນ. ແລ້ວເມື່ອຖາມກັບໄປຄືນວ່າເປັນຫຍັງຕ້ອງແມ່ນແຂວງຈຳປາສັກ? ເພາະວ່າສະຖານທີ່ທີ່ມີຄວາມໂດດເດັ່ນ ມີເອກະລັກເປັນພິເສດ, ມີທັງມໍລະດົກໂລກວັດພູຈຳປາສັກ ແລະ ກໍແຫຼ່ງປູກພືດຂອງເມືອງໜາວ ຫຼືວ່າບລູເບີຣີ ແມັກຄາເດເມຍ, ການເຊື່ອມຕໍ່ທີ່ມີຄວາມເປັນເລີດດີຢ້ຽມ, ຕັ້ງຢູ່ຈຸດຍຸດທະສາດເຊື່ອມຕໍ່ລະຫວ່າງໄທ, ກຳປູເຈຍ, ຫວຽດນາມ ໄດ້ຢ່າງສະດວກສະບາຍ. ເຈົ້າ ໃນເດືອນມິຖຸນາ 2026 ນີ້ ທາງຄະນະບໍລິຫານຂອງຊັນກຣຸບ ແມ່ນຈະໄດ້ລົງພື້ນທີ່ຕົວຈິງຢູ່ແຂວງຈຳປາສັກ ເພື່ອສຶກສາຄວາມເປັນໄປໄດ້ໃນການລົງທຶນ. ສະຫຼຸບຄວາມກໍຄື ຖ້າໂຄງການນີ້ເກີດຂຶ້ນແທ້ ຈຳປາສັກຈະບໍ່ໄດ້ມີດີແຕ່ທຳມະຊາດແບບເດີມໆເທົ່ານັ້ນ, ແຕ່ຈະກາຍເປັນສູນກາງການທ່ອງທ່ຽວທີ່ທັນສະໄໝ, ມີມາດຕະຖານລະດັບສາກົນ, ເຊິ່ງຈະຊ່ວຍດຶງດູດນັກທ່ອງທ່ຽວຈາກທົ່ວໂລກ ແລ້ວກໍຈະສ້າງລາຍໄດ້ລາຍຮັບອັນມະຫາສານໃຫ້ກັບທ້ອງຖິ່ນພ້ອມ. ນອກຈາກນີ້ ໃນວາລະກອງປະຊຸມສະໄໝສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ໃນວັນທີ 6 ກໍລະກົດທີ່ຜ່ານມາ, ຢ້ຳອີກເທື່ອໜຶ່ງກໍຄືທ່ານ ອະລຸນໄຊ ສຸນນາລາ ສະມາຊິກສະພາແຫ່ງຊາດ ສສຊ ປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ ເພິ່ນເອງກໍໄດ້ປະກອບຄວາມຄິດຄວາມເຫັນ ເຊິ່ງວ່າສະເໜີ ຢັ້ງຢືນສະເໜີແທ້ກ່ຽວກັບເລື່ອງການຢາກໃຫ້ສ້າງລົດໄຟ ຢາກໃຫ້ເກີດຂຶ້ນແທ້ໆ ເພື່ອວ່າໃຫ້ມີການເຕີບໂຕທາງດ້ານເສດຖະກິດ ຄືເຮົາເວົ້າທີ່ຜ່ານມາເຈົ້າ. ນອກຈາກນີ້ ສຳລັບບຸກຄະລາກອນ ສຳລັບບັນຫາການບໍລິຫານບຸກຄະລາກອນ ທີ່ວ່າລັດຖະບານໄດ້ສະເໜີໂກຕາ 2,500 ຕຳແໜ່ງນີ້ ຖືວ່າເພິ່ນວ່າຄວນແບ່ງໃຫ້ທົ່ວເຖິງ ໂດຍໃຫ້ຄວາມສຳຄັນແກ່ບຸກຄະລາກອນຂະແໜງສາທາລະນະສຸກ ແລະ ຄູອາສາທີ່ໄດ້ເສຍສະຫຼະ ແລະ ປະຕິບັດໜ້າທີ່ເປັນເວລາຍາວນານ ເພື່ອເປັນຂວັນ ແລະ ກຳລັງໃຈໃນການປະຕິບັດໜ້າທີ່ຮັບໃຊ້ສັງຄົມ. ອັນນີ້ເພິ່ນສະເໜີຢູ່ໃນກອງປະຊຸມເຈົ້າທ່ານຜູ້ຊົມ. ນີ້ຖືວ່າເປັນຂ່າວໆທີ່ດີໆເນາະ ທີ່ນຳຝາກມາຕ້ອນ. ຖ້າຫາກວ່າພໍມັກຮັກ ພໍມີປະໂຫຍດ ກໍຢ່າລືມກົດໄລ ກົດແຊ ກົດ Subscribe ໃຫ້ຊ່ອງກິນນ້ອຍ Channel ເດີເຈົ້າ. ຂອບໃຈ. ສະບາຍດີ. ສະບາຍດີ. ເມື່ອທ່ານມາວຽງ ມາລາວ ຄິດຢາກໄປທ່ຽວ ຄິດຢາກໄປວຽກຂອງທ່ານ ຄິດຫາກິນນ້ອຍ Channel 020 5 4 ໂຕ 6246.